ມຸກ ມຸກ. ກຽມເຄື່ອງໃສ່ຕົ້ມເຂົ້າປຽກ. ທັກທາຍສະບາຍດີທຸກຄົນ ພໍ້ກັບຊ່ອງຄອມມີລູກຊາວນາຄືເກົ່າເນາະ ກັບແມ່ຄອມ. ຄລິບນີ້ກະ ກະກຽມ ອັນນ່າ ເຄື່ອງຊິຕົ້ມນ້ຳຊຸບເຂົ້າປຽກເນາະທຸກຄົນ. ແຕ່ວ່າໂຮງທານຂອງເຮົານີ້ແມ່ນເປີດຮອບແລງເນາະ 5 ໂມງກວ່າ 6 ໂມງ ເພາະວ່າມື້ນີ້ ອັນນ່າ ບ້ານແມ່ຄອມມີງານບຸນສົມໂພດພະເນາະ. ແຕ່ວ່າຕອນທີ່ເຮັດຢູ່ດຽວນີ້ນະ ແມ່ນກຽມເຄື່ອງໄວ້ໃສ່ຕົ້ມນ້ຳຊຸບເນາະ. ທາງເອື້ອຍນ້ອຍເພິ່ນກໍອອກມາຊ່ອຍ ເອື້ອຍໄພ້ກັບ ທາງນີ້ກໍທາງ ອັນນ່າ ນາງໂອທຽນເນາະ ແລ້ວກໍມີແມ່ຕ້າແດ່ມາຊ່ອຍ ແມ່ຕ້າກໍຢູ່ພຸ້ນ ຢູ່ແຈນັ້ນ. ຕອນນີ້ ອັນ ກໍແມ່ນຊ່ວງເວລາກຽມພາເພນເນາະທຸກຄົນ. ສຳລັບໂຮງທານນີ້ກໍແມ່ນໂຮງທານເອື້ອຍນ້ຳທິບ ແລະກໍອ້າຍລູທາງ USA ພ້ອມດ້ວຍທີມງານເນາະ. ດຽວແມ່ຄອມຊິ ອັນ ອ່ານລາຍຊື່ສູ່ຟັງ ມີໃຜແດ່ເນາະ ຂໍບັນຍາຍສາກ່ອນຕອນນີ້. ສຳລັບໂຮງທານເຂົ້າປຽກແມ່ນ 30 ໂລເນາະ 30 ໂລ ແລະຊິເຮັດໄວ້ ອັນ ຍໍແຂກຍໍຄົນ ຜູ້ທີ່ເພິ່ນຈະມາ ອັນນ່າ ຈຳສິນ ມາຮັກສາສິນພາວະນາມື້ແລງເນາະ ກ່ອນຊິເຂົ້າບວດ ກ່ອນຊິເຂົ້າພິທີທາງສາສະໜາ ແລະແມ່ນຊິໄດ້ຍໍເຂົ້າປຽກເພິ່ນກ່ອນ. ຕອນນີ້ແມ່ນຕົ້ມເຂົ້າປຽກໂຮງທານຂອງທີມງານເອື້ອຍອ້າຍນ້ຳທິບເນາະ ຂອງເອື້ອຍນ້ຳທິບ ຂອງອ້າຍລູທາງ USA ພ້ອມທີມງານເພິ່ນແຫຼະ ຊິຕົ້ມໃສ່ພາເຂົ້າເພນ ຖວາຍໃຫ້ຄູບາອາຈານເພິ່ນກິນກ່ອນເນາະ ໃຫ້ໄດ້ເປັນບຸນເປັນກຸສົນ. ແລະສຳລັບຮອບແລງ ມື້ແລງນີ້ແມ່ນແຈກຢາຍໃຫ້ອອກຕົນຍາດໂຍມຜູ້ມາຮ່ວມປະຕິບັດທຳເນາະ. ສີມືເອື້ອຍແມ່ຈັນ. ສະບາຍດີເອື້ອຍ. ໂດຍ ຂາຍຢູ່ ຊິຄັນມີຜູ້ຊື້ຊ່ອຍກໍຂາຍ. ໄດ້ສົມໝູ ແຕ່ວ່າບໍ່ຂາຍບັດນີ້. ຂາຍສົມໝູ ຂາຍສົມໝູ 26 ຫໍ່ ຫໍ່ລະ 10 ບາດ. ຍັງ 26 ຫໍ່ ຍັງບໍ່ມີເຈົ້າຂອງ. ອຸດໜູນແດ່ເດີພີ່ນ້ອງ ອຸດໜູນເອື້ອຍແດ່. ເພິ່ນກະຖືເຄື່ອງມາຂາຍນຳ ແລ້ວກະ ອັນ ມາພັດມາພໍ້ ອັນ ກອງບຸນ ເພິ່ນກໍເລີຍມາເອົາບຸນນຳເນາະ. ມາຕົ້ມເຂົ້າປຽກໃຫ້ ກໍເລີຍມາເຮັດກິນຊ່ອຍ. ແຊບແລ້ວ ໄດ້ແລ້ວເອື້ອຍ ມີແຕ່ຫອມລົງແລ້ວ ເອົາໄປໃຫ້ເຂົາເຈົ້າແພັກເລີຍ. ໃຊ່ແລ້ວລະຊານ ອັນນັ້ນແຫຼະ ຖ່າຍຄລິບເດ້ນີ້. ສະບາຍດີແລ້ວ ສະບາຍດີນະ ສະບາຍດີພີ່ນ້ອງ. ທາງອັນ ໂອ້ຍເນາະ ຫຍັງເນາະ ເນາະ ຫຍັງເນາະ. ໂອ້ຍ ໂອ້ຍ ຜູ້ຊິແລ່ນປົບນີ້ກໍໄປທາງນັ້ນ ເພິ່ນອູ້ມາທາງນີ້. ໂອ້ຍ ດຳແລ້ວເນາະ. ໃສ່ໂລດ ແຕ່ວ່າພິເສດໂຕໜຶ່ງນັ້ນບໍ່ໃສ່ກະທຽມຈຽວ ກະທຽມຈຽວໃນຖົງຫັ້ນນະກໍມີໄດ໋ເນາະ ເອົາມາເນາະ. ຖ້ວຍມັນແລ້ວຈັ່ງຢອດລົງໄປໃຫ້. ອັນນັ້ນນະກໍໄດ້ ແຕ່ວ່າຂໍຖ້ວຍໜຶ່ງບໍ່ໃສ່ເດີ ຊິໃຫ້ຍາຄູບ້ານເຮົາຫັ້ນນະ. ຕົ້ມຮອບແລກນີ້ 3 ໂລ ໃສ່ອັນນະ ໃສ່ພາຂາວເພນເນາະ. ພຸ້ນໆ ໃບຕອງໃນກະເປົາສີດຳນັ້ນ ໃບຕອງ ໃບຕອງ ໃນກະເປົາສີດຳນັ້ນນະ ໃໝ່ພີ່ນ້ອງເອີຍ. ແມ່ນໆ ເປົາສາມເດີມ. ມື້ແລງນີ້ກໍຊ່ວງປະມານ 3 ໂມງ ເຮົາຄ້າງໝໍ້ເລີຍ ເປັນຫຍັງ ເພື່ອໃຫ້ນ້ຳຊຸບມັນອັນນະ ບໍ່ ເອົາ ມັນບໍ່ເຫິງໂພດບໍ່? 2 ໂມງເຄິ່ງກໍໄດ້ ເນາະ ໃຫ້ມັນໂຮມໆໄວ້ຫັ້ນນະ ໃຫ້ນ້ຳນົວມັນອັນນັ້ນ. ເອົາ ອຶບ ໄປບ່ອນເຂົາເຈົ້າຕັກພຸ້ນແລ້ວ ພຸ້ນໆ ເອົາໄວ້ນີ້ກໍໄດ້ບໍ່ ຫຼືວ່າຈະເອົາຖ້ວຍມາບໍ່? ເອົາໄປພຸ້ນໂລດຊັ້ນນະ ໄປພຸ້ນກໍໄດ້ ຢ້ານວ່າຢາກໄປບ່ອນຖ້ວຍ ມັນຈັ່ງບໍ່ໄດ້ຂົນຖ້ວຍມາ. ລູກຢ່າໃກ້ຫຼາຍ. ນີ້ໄປແມ່ ໄປເອົາຈອງມາໃຫ້ນີ້ ແມ່ໄທເຂົາ. ອ້າວ ໝາກພິກກັບກະທຽມເຮົາຊິໃສ່ຕອນໃດ? ພິກຈຽວ ໃສ່ຕອນນີ້ກໍໃສ່ ເອົາມາລົງ ມາລົງ. ພາ າເຂົ້າເພນກຽມພ້ອມແລ້ວເນາະທຸກຄົນ ເຂົ້າປຽກ ເຈົ້າພາບເຈົ້າສັດທາຈາກທີມງານເອື້ອຍນ້ຳທິບທາງ USA ກະຕັກໃສ່ພາເຂົ້າເປັນທີ່ຮຽບຮ້ອຍແລ້ວເດີ ໄດ້ບຸນໄດ້ກຸສົນນຳກັນ ພີ່ນ້ອງເບິດສູ່ຜູ້ສູ່ຄົນ. ທາງຊ່ອງຢູທູບ ຄອມມີລູກຊາວນາ ຄລິບນີ້ກະຍັງຢູ່ວັດຢູ່ວາຄືເກົ່າເນາະທຸກຄົນ ຕອນນີ້ກະຕຽມຕົ້ມເຂົ້າປຽກຊິໄວ້ຍໍແຂກຍໍຄົນຜູ້ທີ່ເພິ່ນຈະມາປະຕິບັດທຳເນາະ ນີ້ໄດ້ທັງເອື້ອຍນ້ອຍມາຊ່ວຍ ສະບາຍດີນະ ເມົານຳວຽກນຳງານ ປຸບປັບປຸບປັບ. ຕົ້ມໄປກ່ອນແຫຼະລອບໜຶ່ງ ຮອບນີ້ຍັງຢູ່ 26 ໂລ ໝໍ້ເຂົ້າປຽກ. ເຈົ້າພາບເຈົ້າສັດທາໂຮງທານເຂົ້າປຽກຮອບນີ້ກໍມີທັງຜູ້ໃຫຍ່ໃຈດີທາງ USA ເນາະທຸກຄົນ ເບິດເລີຍເອື້ອຍ ເບິດເລີຍ. ຂອງເຂົາເຈົ້າເອົາມາແຕ່ໄທ ຢ້ານເອົາມາເຮັດພິທີ ງາມຫຍັງຫວາ. ແມ່ນາງມີບຸນມາຊ່ວຍແຕ່ເຊົ້າພຸ້ນລະ ຍັງທັນໄດ້ເມືອ ບອກເພິ່ນວ່າຄັນລູກຄັນເຕົ້າບໍ່ໃຫ້ກະຕົກ ບໍ່ແຫຼະ ລອບກ່ອນຊິເຂົ້າບວດ ຮອບເດິກນະບໍ່ມີ ບໍ່ມີຫຍ້ຳ ບໍ່ມີຄ້ຽວ ລອບດຽວ ແມ່ນ ລອບດຽວກ່ອນຊິເຂົ້າບວດ ຄືຈົບ ອອກຕົນຍາດໂຍມຊິມາຈຳສິນນັ້ນເດ້ ເຂົາເຈົ້າກໍຕ້ອງບວດກ່ອນ ແມ່ນ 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 ຫຼາຍລອບໄປຕິດແລ້ວຕົວນີ້ ຕອນນີ້ກໍໝໍ້ເຂົ້າປຽກຄືກັນ ລ້ຽງເຕັມທີ່ມື້ນີ້ນະ ໃຜມາວັດໜອງຊີໂນ ຖາມເຂົາເຈົ້າໄດ້ໝໍ້ແລ້ວບໍ່ເນາະ ອັນໃດ ໝໍ້ຕົ້ມ ໝໍ້ສຸກ ເຈົ້າພາບເຈົ້າສັດທາໂຮງທານມື້ນີ້ເນາະທຸກຄົນ ຈາກ USA ມີພໍ່ອອກ ວັນນະຄານ ຫຼືວ່າອ້າຍລູເນາະ ສຸວານ ພ້ອມຄອບຄົວ ໂອ້ຍ ປ້າຍໂຮງທານຜູ້ຂ້າກໍຈຶ້ງບໍ່ຢູ່ແລ້ວ ລົມແຮງ ແມ່ອອກ ອຳພາວັນ ນ້ຳທິບ ສຸວານ ພ້ອມຄອບຄົວ ແມ່ອອກ ແມ່ຕູ້ບຸນມາ ພິຈິດ ພ້ອມຄອບຄົວ ແມ່ອອກຫຼ້າ ພິຈິດ ພ້ອມຄອບຄົວ ແລ້ວກະແມ່ອອກ ປ້າບຸນຮຽງ ບຸນແກ້ວ ພ້ອມຄອບຄົວ ແມ່ອອກ ເອື້ອຍເກສອນ ດອກໄມ້ ພ້ອມຄອບຄົວ ແມ່ອອກ ເອື້ອຍຕຸກຕາ ກັດຕິຍະວົງ ພ້ອມຄອບຄົວ ແລ້ວກະແມ່ອອກ ເອື້ອຍຄຳຕາ ເຊເລີ ພ້ອມຄອບຄົວເນາະ. ລາຍການໂຮງທານທີ່ເພິ່ນຈັດມາມື້ນີ້ກໍມີເຂົ້າປຽກ 30 ໂລ ລູກຊີ້ນຮອດດອກຫັ້ນ 40 ໂລເນາະທຸກຄົນ ທັງລູກຊີ້ນທັງຮອດດອກນຳກັນ ເຂົ້າຈີ່ຫວານ 600 ກ້ອນ ເຂົ້າໜົມ 250 ກ້ອນ ແຕ່ວ່າມື້ນີ້ແຈກໄປແລ້ວແມ່ນລູກຊີ້ນ 40 ໂລຫັ້ນກັບເຂົ້າໜົມ 250 ກ້ອນເນາະ ສ່ວນເຂົ້າຈີ່ຫວານນີ້ເປັນລອບເຊົ້າ ແລະກະເຂົ້າປຽກນີ້ແມ່ນກຳລັງເຮັດດຽວນີ້ແຫຼະ ເຂົ້າປຽກ 30 ໂລເນາະ ກຳລັງເລີຍ. ເອົາເດີລະສາວ ເອົາເດີ ເຮລໂລ ເຮລໂລ ຕອນນີ້ກຳລັງຕັດເສັ້ນເຂົ້າປຽກ ກຽມຊິລ້າງລົງໝໍ້ເນາະທຸກຄົນ. 250 ກ້ອນເນາະ ກໍສາທຸອະນຸໂມທະນາບຸນນຳເນາະ ທາງຄອບຄົວ ພາຍໃນແປດທ່ານເນາະ ຫຼືວ່າແປດຄົນ ເຫຼືອແລ້ວ ທີ່ເປັນເຈົ້າພາບເຈົ້າສັດທາ ໂຮງທານ ທີ່ມາຈາກ USA ຢຸດ ສະຕັອບຊັ້ນ ກໍຂໍໃຫ້ເປັນບຸນເປັນກຸສົນເດີ ຂໍໃຫ້ມີແຕ່ຄວາມສຸກ ໂອເຄແລ້ວ ໂອເຄແລ້ວຊັ້ນນະ ເປັນເຈົ້າພາບເຈົ້າສັດທາເນາະ ໃນງານ ເພື່ອເຄື່ອງເຮົາອີກເດີ ເພື່ອຍໍ ເພື່ອແຍ່ ເພື່ອລູກຊີ້ນອີກເດີຫັ້ນ ບໍ່ມີແຕ່ເສັ້ນຢ່າງດຽວໃດ໋. ໄປແລ້ວ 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 ຄ່ຳມາກະໄດ້ວ່າຊິຢຸດສະຫງັດ ເພິ່ນແຮງຊິລົ້ມບໍ. ຈົ້ານະເອື້ອຍ ໃຫ້ເຂົາເຈົ້າ ນ້ຳຕານ ນ້ຳຕານມາແລ້ວຈ້າ. ອັນນີ້ພີ່ນ້ອງທາງສີສະຫວ່າງເຮົາ ເຮີ ເຮົາກັບກ່ອນເດີ ເມືອຊິເມືອພ້ອມລາວ. ເອີ ເອົາເມືອ ເມືອ ຈັກໜ້ອຍພັດບໍ່ມີໝູ່ເດ້ຫັ້ນ. ແມ່ນໆ ຂອບໃຈຫຼາຍໆເດີ ຢູ່ດີມີແຮງ ສຸຂະພາບເຂັ້ມແຂງ ເຮັງໆລວຍໆ. ໂອເຄ ໂອເຄ ແນ່ ແບັດເຮົາຄືດັບປຶບວະ. ກຽມພາກັນບວດ ບໍ່ໄດ້ຢາກຽມໄມ້ ເຫັນວ່າ ລອບສຸດທ້າຍ ເຂົ້າປຽກ 30 ໂລ ຂອງເອື້ອຍນ້ຳທິບ ຫຼາຍລູ ພ້ອມທີມງານເນາະ ດັ່ງທີ່ແມ່ຄອມໄດ້ກ່າວໄປໃນເບື້ອງຕົ້ນເນາະ ໂຮງທານໃນຫຼາຍໆຄລິບ ວ່າມີໃຜແດ່ເນາະທຸກຄົນເນາະ. ຍັງເຫຼືອເທົ່ານີ້ທຸກຄົນ 30 ກິໂລ. ປ້າໂຕ ລ້ຽງພີ່ລ້ຽງນ້ອງ ລ້ຽງເຫຼືອເກືອອີ່ມເນາະ ເພື່ອແມ່ຄອມຕັກ ເພື່ອອັນສະຫວ່າງແຂກ ແລ້ວເງີຍຂຶ້ນມາແລ້ວຈົນຄ່ຳ ຈົນມືດປຶບ. ລອບແລງລອບເວັນຕົ້ມເຂົ້າປຽກເນາະທຸກຄົນ ຂ້ອຍຊິແຈ້ງຕໍ່ເຂົ້າຈີ່ຫວານ 600 ກ້ອນເນາະ. ຕອນນີ້ງານພຸດທາພິເສກເພິ່ນກໍດຳເນີນມາໃກ້ຈະຮອດວາລະສຸດທ້າຍແລ້ວ. ທາງນີ້ກໍຕັ້ງໂຮງທານຖ້າເນາະ ໂຮງທານຂອງທີມງານເອື້ອຍນ້ຳທິບ ແລະ ອ້າຍລູທາງ USA ຕາມລາຍຊື່ທີ່ແມ່ຄອມໄດ້ເອີ່ຍມາ ອ່ານມາໃນເບື້ອງຕົ້ນນັ້ນແຫຼະເນາະທຸກຄົນ. ສຳລັບໂຮງທານຮອບນີ້ກໍແມ່ນຈັດໃສ່ຜ້າໂຕກໄວ້ເລີຍເນາະ. ຜູ້ປະຕິບັດທຳເພິ່ນມາ ເພິ່ນກໍຈະມາຈັບເອົາເອງ, ບາງຄົນກໍຈັບໄປເພື່ອໝູ່ເພື່ອພວກນຳ ຫຼາຍຜູ້ຫຼາຍຄົນເນາະ, ຈັບໄປແບ່ງປັນກັນ. ບາງຄົນກໍມາເອົາເອງ, ບາງຄົນກໍໜາວ ບໍ່ຢາກລຸກມາ ໝູ່ເອົາໄປເຜື່ອ ໝູ່ເອົາໄປແບ່ງປັນເນາະ. ກໍສາທຸນຳທີມງານເອື້ອຍນ້ຳທິບ ແລະ ອ້າຍລູທາງ USA ເດີ ເປັນເຈົ້າພາບ ເຈົ້າສັດທາ ສ້າງພະວັນເກີດຫ້າອົງ ເປັນເຈົ້າພາບແມ່ທໍລະນີອີກໜຶ່ງອົງ ແລ້ວກໍອາຫານການກິນ ນັບແຕ່ເຂົ້າປຽກ ລູກຊີ້ນ ຂະໜົມ ຈົນຮອດເຂົ້າຈີ່ ແລ້ວກໍມີນ້ຳດື່ມນຳເນາະທຸກຄົນ ທີ່ເພິ່ນເອົາມາຖວາຍທັງຄູບາອາຈານ ແລ້ວກໍມີຄາຍສູດພະຫູອີກເນາະ 1 ລ້ານກີບ. ຄົບຈົບໃນງານເນາະ ເປັນເຈົ້າພາບຄຸ້ມກາງນັບແຕ່ເລີ່ມຕົ້ນຈົນຈົບງານ ເປັນເຈົ້າພາບ. ລະບໍ່ ພີ່ອ້າຍ ເຂົ້າຈີ່ລະບໍ່? ເບິດໃສ່ ຕອນເຊົ້າມາກໍຕັກບາດຢາດນ້ຳເນາະທຸກຄົນ ກະແມ່ຄອມກໍເອົາເຂົ້າຈີ່ ເຂົ້າໜົມ ແລ້ວກໍນ້ຳເນາະ ທີ່ທາງເອື້ອຍອ້າຍພ້ອມທີມງານເພິ່ນເປັນເຈົ້າພາບໂຮງທານ ແມ່ຄອມກໍບໍ່ໄດ້ແຈກຢາຍເບິດເນາະ ຈົ່ງໄວ້ໃສ່ບາດນຳ ມີນ້ຳດື່ມແດ່ ຂະໜົມ ເຂົ້າຈີ່ເນາະ ປັນຍາດຕິພີ່ນ້ອງບ້ານເຮົາໃສ່ບາດຢາດນ້ຳ ເອົາບຸນນຳກັນ ຂໍໃຫ້ເປັນບຸນເປັນກຸສົນ ເປັນທານແກ້ວທານທິບເດີ ເອື້ອຍນ້ຳທິບ ແລະ ອ້າຍລູ ພ້ອມກັບທີມງານຫຼາຍໆຄົນເນາະ ທີ່ມີຊື່ຢູ່ໃນປ້າຍໂຮງທານເນາະ ເພາະວ່າຫຼາຍຄົນແມ່ຄອມກໍບໍ່ຈື່ເນາະ ບໍ່ຈື່ ຈື່ໄດ້ບໍ່ເບິດເນາະ. ຕັກບາດມື້ງານບຸນສົມໂພດພະເນາະ ຫຼັງຈາກສົມໂພດພະແລ້ວ ນ້ຳ ຂະໜົມ ເຂົ້າຈີ່ເນາະ ແມ່ຄອມກໍມາປັນຍາດຕິພີ່ນ້ອງເຮົາໃສ່ບາດນຳ. ແມ່ທິມ ແມ່ທິມ ເຂົ້າຈີ່ ເອົາແລ້ວທິມ ເຂົ້າຈີ່ ເຂົ້າຈີ່ຫໍ່ອັນນີ້ນະ. ເອີ ຢາຍໄປນຳແດ່ແຫຼະ ແມ່ທິມເພິ່ນບໍ່ທັນໄດ້ມີຂັນໃສ່ ກໍເລີຍບໍ່ທັນໄດ້ ເອົາໂລດ ສາມສີ່ອັນກໍເອົາໂລດ. ຂະໜົມນະຍັງເປັນກັບຢູ່ ຂະໜົມນະ ປ້າຖຳໃສ່ແລ້ວ ເອົາໃຫ້ປ້າຖຳແດ່ ຍັງຢູ່ນີ້ໃນຖົງຢາງນີ້ ນີ້ ເຮົານະທັງອຸ້ມຂັນທັງອັນນະ ນະ ເອື້ອຍເຕື້ອຍ ເອົາແດ່ຂະໜົມນະ ເອື້ອຍເຕື້ອຍ ເອື້ອຍເຕື້ອຍ ນະ ເຂົ້າຈີ່ນະກໍປັນເອົາແດ່ ໃສ່ບາດນະ. ເອີ ບໍ່ແມ່ນ ໂຕນະພິເສດ ໂຕນະອັນ ຂະໜົມນະກໍແກະປັນກັນ ນ້ຳແດ່ເດີ. ເອີ ພິເສດເຮົາຊິມາອັນນະ ນຳຄຸນແມ່ ໃຜແດ່ ທັງປ້າຖຳ ທັງອັນນັ້ນເດ້ ປ້າຖຳ ທັງອັນຫຼາຍໆຄົນນຳປັນໃຫ້ເພິ່ນໃສ່ບາດເອົາບຸນນຳກັນ ເປັນເຄື່ອງຂອງຂອງ ທີມງານເອື້ອຍນ້ຳທິບ ແລະ ອ້າຍລູຈາກ USA ເນາະ ບວກແບ່ງໄວ້ ບໍ່ໄດ້ໃສ່ ບໍ່ໄດ້ແຈກເບິດວ່ານີ້ ບວກແບ່ງໄວ້ໃສ່ບາດນຳ. ແນວລະຊາວນະ ປັນໃຫ້ລາວແດ່. ໄດ້ໄໝ? ນ້ຳແດ່. ເຢັນ ເອົາໄວ້ເຮົາໃສ່ ເອົາໄວ້ເຮົາເຮັດນ້ຳຢາແດ່ເດີເຮີ້ຍ ນ້ຳ. ນີ້ເດ້ນ້ຳ ນີ້. ເອີ ເອີ ເອີ. ໂອ້ ໄປໃນນີ້ໂລດເລີຍ ໃຫ້ສະເຕື່ອຍນະ. ແຈ້ງຕາມາເຊົ້າກະອັນນ່າປານໃດ. ອ່ະ ໃສ່ບາດກ່ອນເດີພີ່ນ້ອງ ບາດນີ້. ປ້າ ໂຕລົ້ນບາດແລ້ວ ອັນນາ ພໍອອກ ພໍອອກ. ຍັງຈົ່ງໄວ້ໃຜອີກ ຂະໜົມນີ້ນະ ຄືຍັງບໍ່ອັນນັ້ນ. ມັນໄດ້ຄູ່ຄົນເບິດລະບໍ່ນີ້? ຕອນນີ້ຕັກບາດຢາດນ້ຳກໍຖືວ່າເປັນທີ່ສຳເລັດເສັດສິ້ນຮຽບຮ້ອຍເນາະທຸກຄົນ. ແມ່ຄອມກໍບໍ່ໄດ້ຖ່າຍຄລິບຕໍ່ເນື່ອງ ເພາະວ່າເວລາທຳມະຟັງເທດສະໜາເນາະ ກໍຕ້ອງໄດ້ຕັ້ງໃຈຟັງ ກໍເລີຍບໍ່ໄດ້ຖ່າຍຄລິບຕໍ່ເນື່ອງເນາະທຸກຄົນ. ສາທຸເດີ ໃຫ້ເປັນບຸນ ເປັນກຸສົນ ເປັນທານແກ້ວທານທິບ ບຸນກຸສົນທີ່ທາງເອື້ອຍອ້າຍພ້ອມທີມງານ ແລະ ທຸກໆ ທຸກຄົນທີ່ໄດ້ຮ່ວມກັນເຮັດສ້າງມາ ຂໍໃຫ້ທຸກຜູ້ທຸກຄົນຈົ່ງພົບແຕ່ຄວາມສຸກຄວາມຈະເລີນເດີ ໃຫ້ຮອດໃຫ້ເຖິງ. ເງິນບາດ 50,000 ເນາະ 52,000 ບາດເນາະ. ຂໍອະນຸໂມທະນາສາທຸເນາະ ທັງເບິດເນາະ. ສາທຸ. 8 ລ້ານ 8 ແສນເນາະ ສ່ວນເງິນບາດ 52,000 ເນາະ ລວມເບິດເນາະ 52,000 ບາດເນາະ ບາດເນາະ. ຂໍແຈ້ງລາຍລະອຽດເນາະ ໃນວັນນີ້ເນາະ ຂໍຈະເລີນພອນເນາະ. ສາທຸ. ສາທຸ. ຕະຫຼອດເຖິງຊາວບ້ານໃກ້ຄຽງເນາະ ຕະຫຼອດເຖິງພໍ່ແມ່ຕາຍາຍນ້ອງຕະໜອງເບິດທຸກຜູ້ຄົນ ຂໍອະນຸໂມທະນາສາທຸກຸສົນນີ້ເປັນເລື່ອງຂອງພະປັດໄຈເປັນຂອງໃຜ ກໍຂໍໃຫ້ໂຊກດີທຸກຄົນຈະເລີນໃນໜ້າທີ່ການງານ ຂໍໃຫ້ອາຍຸໝັ້ນຍືນ ພະລະນັ້ນປະຕິບັດມາເດີ ປະເດັນຂອງຄວາມປາດຖະໜານັ້ນ ຈົ່ງສຳເລັດໃນບັດນີ້ສາທຸທຸກຄົນເດີ. ສາທຸ ສາທຸ ສາ